ການຂຸດຄົ້ນແຮ່ທາດຕາມລຳນ້ຳຕ່າງໆ ກຳລັງສ້າງຜົນກະທົບໃຫ້ກັບລະບົບນິເວດ, ລວມທັງວິຖີຊີວິດຂອງຊຸມຊົນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງທີ່ຊາວບ້ານກຳລັງຮ້ອງຮຽນໃນປັດຈຸບັນ ແລະ ກໍກຳລັງເປັນຂ່າວ ເພາະວ່າແຟນເພຈໃຫຍ່ໆຫຼາຍແຟນເພຈ ເຂົາເຈົ້າກໍນຳສະເໜີເລື່ອງນີ້ ກໍຄືເລື່ອງຂອງແຫຼ່ງນ້ຳທີ່ໄດ້ຮັບຜົນກະທົບຈາກບໍລິສັດຕ່າງໆ ທີ່ໄປຂຸດແຮ່ ຫຼືວ່າໄປຮ່ອນຄຳຕາມແຫຼ່ງນ້ຳເນາະ, ເຊິ່ງວ່າມັນສ້າງຜົນກະທົບ, ມັນເຮັດໃຫ້ນ້ຳຂຸ່ນ ແລະ ກະເຮັດໃຫ້ຊາວບ້ານເຂົາເຈົ້າລຳບາກເນາະ. ຕອນນີ້ແມ່ນ້ຳຫຼາຍສາຍກາຍເປັນນ້ຳຂຸ່ນ ເນື່ອງຈາກວ່າມີການຮ່ອນຄຳ ຫຼືວ່າການຂຸດຄົ້ນແຮ່ເນາະ. ແຕ່ກ່ອນນີ້ນ້ຳທາງເໜືອນີ້ເຂົາເຈົ້າຈະເປັນແຫຼ່ງນ້ຳທີ່ໃສ ເພາະວ່າເປັນນ້ຳມາຈາກພູເຂົາທີ່ໄຫຼຜ່ານຫີນເນາະ, ສະນັ້ນເປັນນ້ຳທີ່ໃສຕະຫຼອດປີ, ແຕ່ໃນປັດຈຸບັນໄດ້ກາຍເປັນນ້ຳຂຸ່ນ ບໍ່ສາມາດທີ່ຈະໃຊ້ການໄດ້, ເຊິ່ງມັນສ້າງຜົນກະທົບໃຫ້ກັບລະບົບນິເວດ ລວມທັງວິຖີຊີວິດຊຸມຊົນທີ່ອາໄສຢູ່ຕາມແຄມນ້ຳ ເຊິ່ງຫຼີກລ່ຽງບໍ່ໄດ້ເນາະ. ໂດຍສະເພາະການຂຸດຄົ້ນແຮ່ຄຳຕົກຂ້ອນນີ້ກາຍເປັນການທຳລາຍແຫຼ່ງນ້ຳໂດຍກົງເນາະ, ເພາະວ່າຕ້ອງໃຊ້ນ້ຳຈຳນວນມະຫາສານໃນການຮ່ອນຄຳ. ເຊິ່ງຕອນນີ້ມັນບໍ່ສະເພາະແຕ່ພາກເອກະຊົນ, ບໍ່ແມ່ນແຕ່ບໍລິສັດ, ດຽວນີ້ຊາວບ້ານທົ່ວໄປກໍຮ່ອນຄຳເຊັ່ນດຽວກັນ, ກໍເລີຍວ່າເຮັດໃຫ້ແຫຼ່ງນ້ຳຕ່າງໆກາຍເປັນນ້ຳຂຸ່ນ, ໂດຍສະເພາະໃນເຂດພາກເໜືອຂອງລາວ. ຢ່າງກັບກໍລະນີທີ່ກຳລັງເປັນຂ່າວໃນປັດຈຸບັນ, ເຊິ່ງແຟນເພຈຫຼາຍແຟນເພຈເຂົາເຈົ້ານຳສະເໜີຂ່າວນີ້ ເພາະວ່າເປັນກະບອກສຽງໃຫ້ກັບຊາວບ້ານໃນການໃຫ້ໜ່ວຍງານທີ່ກ່ຽວຂ້ອງເຂົ້າໄປແກ້ໄຂເລື່ອງຂອງສະພາບນ້ຳຂຸ່ນທີ່ເກີດຈາກບໍລິສັດຕ່າງຊາດເຂົ້າມາຂຸດຄົ້ນ ຫຼືວ່າມາຮ່ອນຄຳຕາມລຳນ້ຳຕ່າງໆເນາະ. ຫຼາຍເພຈນີ້ເປັນກະບອກສຽງໃຫ້ໃນປັດຈຸບັນ. ໃນວັນທີ 1 ພຶດສະພາ ປີ 2025 ນີ້ ປະຊາຊົນຊ່ອງແສງຫວ້າເນາະ ຫຼາຍບ້ານແຄມນ້ຳພາກ ເມືອງລາ ແຂວງອຸດົມໄຊ ເປັນຕົ້ນແມ່ນບ້ານວຽງຄຳ, ບ້ານປາກກໍ, ບ້ານບວມສົມ, ບ້ານວັງວັນ, ບ້ານປາກລາ ແລະ ບ້ານອື່ນໆອີກຫຼາຍບ້ານ ທີ່ໄດ້ຮັບຜົນກະທົບຈາກເຫດແຫຼ່ງນ້ຳທຳມະຊາດປ່ຽນສີຈາກນ້ຳໃສກາຍເປັນນ້ຳຂຸ່ນ ໂດຍບໍ່ຮູ້ສາເຫດ, ເຊິ່ງເປັນລັກສະນະແບບນີ້ມາດົນພໍສົມຄວນເນາະ, ບໍ່ວ່າຈະລະດູແລ້ງ ຫຼືວ່າລະດູຝົນ ກໍເປັນນ້ຳສີຂຸ່ນ. ປະຊາຊົນຮຽກຮ້ອງເຖິງພາກສ່ວນທີ່ກ່ຽວຂ້ອງໃຫ້ກວດກາ ແລະ ກໍແກ້ໄຂບັນຫາດັ່ງກ່າວທີ່ເກີດຂຶ້ນດ້ວຍເນາະ. ອັນນີ້ກໍຄືຊາວບ້ານເຂົາເຈົ້າຝາກຮ້ອງຮຽນເນາະ ຢາກໃຫ້ໜ່ວຍງານທີ່ກ່ຽວຂ້ອງເຂົ້າໄປແກ້ໄຂບັນຫາເລື່ອງນ້ຳຂຸ່ນ ເພາະວ່າຕອນນີ້ມັນກະທົບເນາະ, ມັນສ້າງຜົນກະທົບໃຫ້ກັບວິຖີຊີວິດຂອງຊາວບ້ານເຕັມໆເນາະ, ເພາະວ່າປະຊາຊົນນີ້ບໍ່ສາມາດທີ່ຈະໃຊ້ນ້ຳໄດ້ແບບເກົ່າ, ບໍ່ວ່າຈະເປັນການໃຊ້ອາບເນາະ, ສ່ວນຫຼາຍນີ້ຊຸມຊົນເຂດພາກເໜືອຂອງເຮົານີ້ ເຂົາເຈົ້າຈະອາບນ້ຳໃນແຫຼ່ງນ້ຳເນາະ, ມັນຈະບໍ່ມີນ້ຳປະປາຄືກັບອັນບ່ອນອື່ນເນາະ, ໃຊ້ອາບ ແລ້ວກໍໃຊ້ຊັກເຄື່ອງ, ໃຊ້ລ້າງຖ້ວຍ, ໃຊ້ລ້າງຜັກ ແລ້ວກໍໃຊ້ລ້າງອາຫານອື່ນໆ, ບາງບ່ອນນີ້ໃຊ້ດື່ມນຳກໍມີເນາະ, ເພາະວ່າແຫຼ່ງນ້ຳນີ້ມັນຈຳກັດເດ້. ເພາະວ່າຢູ່ຕາມຊົນນະບົດນີ້ເຂົາຊິມີນ້ຳສະອາດໄປສົ່ງບໍ່ມີ, ບາງທີກໍເອົານ້ຳຈາກແຫຼ່ງນ້ຳໄປຕົ້ມກິນເນາະ, ແບບນີ້ກໍເລີຍວ່າມັນສ້າງຜົນກະທົບ. ຖ້າວ່ານ້ຳມັນໃສ ມັນກໍຍັງເປັນຕາກິນຢູ່, ແຕ່ຖ້ານ້ຳມັນຂຸ່ນນີ້ມັນຍາກ, ຕໍ່ໃຫ້ຕົ້ມມັນກໍຍັງຂຸ່ນຢູ່ຄືເກົ່າເນາະ. ສະນັ້ນຈຶ່ງເຮັດໃຫ້ເກີດຜົນກະທົບກັບຊາວບ້ານໃນຫຼາຍໆບ້ານທີ່ວ່າມາເນາະ, ເພາະວ່າລຳນ້ຳສາຍໜຶ່ງມັນກໍຈະມີໝູ່ບ້ານລຽບໄປເນາະ ຫຼາຍໝູ່ບ້ານ, ເຊິ່ງຊາວບ້ານນີ້ບໍ່ມີທາງເລືອກອື່ນເນາະ, ເພາະວ່າມັນບໍ່ມີລະບົບປະປາ, ຖ້າວ່າບໍ່ໃຊ້ນ້ຳຈາກແຫຼ່ງນ້ຳ ກໍບໍ່ມີບ່ອນອື່ນມາທົດແທນ. ສະນັ້ນເນາະ ຢາກໃຫ້ໜ່ວຍງານທີ່ກ່ຽວຂ້ອງເຂົ້າໄປແກ້ໄຂຢ່າງຮີບດ່ວນ. ແລະ ລ່າສຸດເນາະ ເຈົ້າໜ້າທີ່ ຫຼືວ່າໜ່ວຍງານທີ່ກ່ຽວຂ້ອງທາງເມືອງລາ ແຂວງອຸດົມໄຊ ກໍບໍ່ໄດ້ນິ່ງນອນໃຈເນາະ, ເພິ່ນກໍໄດ້ອອກມາແກ້ໄຂບັນຫາດັ່ງກ່າວ, ປະສານງານໄປຫາຕົ້ນຕໍຂອງບໍລິສັດທີ່ເຮັດໃຫ້ນ້ຳຂຸ່ນເນາະ ໃນແຫຼ່ງນ້ຳພາກຫັ້ນເນາະ, ກໍເລີຍວ່າໄດ້ອອກມາເປັນແຈ້ງການ. ລ່າສຸດນີ້ກໍຄືຮອງວ່າການເມືອງລາ ແຈ້ງການເລກທີ 30/ຮວມ ລົງວັນທີ 28 ເມສາ ປີ 2025 ແຈ້ງການເຖິງຄະນະພັກ, ຫົວໜ້າຫ້ອງການ, ເລຂາຄະນະພັກ, ຮາກຖານກຸ່ມບ້ານ, ນາຍບ້ານໃນເມືອງລາເນາະ ທີ່ນັບຖືຢ່າງສູງ. ເລື່ອງກໍຄືການປິດບໍລິສັດບໍ່ແຮ່ເນາະ, ປິດບໍ່ແຮ່ຂອງບໍລິສັດຫົງສິນແຮ່ທາດຈຳກັດເນາະ, ກໍຄືເປັນບໍລິສັດທີ່ມີການຂຸດຄົ້ນແຮ່ຕາມແຫຼ່ງນ້ຳພາກ, ກໍເລີຍວ່າເຮັດໃຫ້ນ້ຳຂຸ່ນເນາະ. ເພິ່ນກໍແຈ້ງການໄປວ່າຈະມີການປິດບໍລິສັດຫົງສິນແຮ່ທາດຈຳກັດເນາະ. ເນື້ອໃນກໍມີຢູ່ວ່າ ຫ້ອງວ່າການເມືອງລາຂໍຖືເປັນກຽດແຈ້ງມາຍັງບັນດາທ່ານຄະນະພັກ, ຫົວໜ້າຫ້ອງການ, ນາຍບ້ານໃນທົ່ວເມືອງລາ ເພື່ອຮັບຊາບກ່ຽວກັບໂຄງການຂຸດຄົ້ນແຮ່ຄຳຕົກຂ້ອນແບບທົດລອງ, ຍັງບໍ່ແມ່ນຂຸດຄົ້ນຈິງເນາະ, ອັນນີ້ກໍຄືແບບທົດລອງ ຢູ່ສາຍນ້ຳພາກ ເຂດເມືອງລາ ແຂວງອຸດົມໄຊ ຂອງບໍລິສັດຫົງສິນແຮ່ທາດຈຳກັດເນາະ, ເຊິ່ງວ່າມາຮອດປັດຈຸບັນ ທາງບໍລິສັດຈະໄດ້ສືບຕໍ່ປັບປຸງຟື້ນຟູທີ່ຂຸດຄົ້ນເນາະ ເພື່ອປິດບໍ່ ແລະ ກະສ້ອມແປງເສັ້ນທາງຖືກຕ້ອງຕາມລະບຽບການ ແລະ ກະກົດໝາຍຂອງຂະແໜງການທີ່ກ່ຽວຂ້ອງ, ເຊິ່ງການຈັດຕັ້ງປະຕິບັດເລີ່ມຕັ້ງແຕ່ວັນທີ 24 ເມສາ ປີ 2025 ໄປຫາວັນທີ 31 ພຶດສະພາ ປີ 2025 ເນາະ ເຊິ່ງຈະສຳເລັດ. ສະນັ້ນເນາະ ໃນໄລຍະເວລາດັ່ງກ່າວ ອາດຈະເຮັດໃຫ້ສາຍນ້ຳຍັງຂຸ່ນເນາະ, ສາຍນ້ຳພາກນີ້ຍັງຂຸ່ນຢູ່ເນາະ, ກໍຄື ຢູ່ໃນຊ່ວງຂອງການປັບປຸງແກ້ໄຂ ເຊິ່ງວ່າຕອນນີ້ນີ້ຮອດພາກສ່ວນທີ່ກ່ຽວຂ້ອງ ແລະ ເຂົາເຈົ້າກໍເຂົ້າມາເບິ່ງແລ້ວເນາະ. ຕອນນີ້ກໍປະສານງານຫາບໍລິສັດທີ່ເປັນຕົ້ນຕໍທີ່ເຮັດໃຫ້ນ້ຳພາກມັນຂຸ້ນເນາະ ກໍເລີຍວ່າໄດ້ມີຂໍ້ຕົກລົງກັນໃຫ້ມີການປັບປຸງແກ້ໄຂເນາະ. ຖ້າວ່າແກ້ໄຂບໍ່ໄດ້ກໍຕ້ອງວ່າກັນຕາມກົດໝາຍຕໍ່ໄປເນາະ. ອັນນີ້ກໍໜ້າຈະເຮັດໃຫ້ຊາວບ້ານສະບາຍໃຈຂຶ້ນ. ຕອນນີ້ເລື່ອງມັນຮອດໜ່ວຍງານທີ່ກ່ຽວຂ້ອງ ເຂົາເຈົ້າກໍປະສານງານໄປໂດຍກົງແລ້ວເນາະ ແຕ່ວ່າມັນຈະດີຂຶ້ນຫຼືບໍ່ດີຂຶ້ນ ຕອນນີ້ຂຶ້ນກັບບໍລິສັດທີ່ວ່າຈະປັບປຸງແກ້ໄຂໄດ້ສ່ຳໃດ ເພາະວ່າການຮ່ອນຄຳໃນສ່ວນໃຫຍ່ເນາະ ມັນກໍຕ້ອງຮ່ອນຕາມແມ່ນ້ຳຫັ້ນແຫຼະ ເພາະວ່າມັນຕ້ອງອາໄສນ້ຳມະຫາສານໃນການຮ່ອນຄຳ. ບໍ່ຮູ້ວ່າຈະແກ້ແບບໃດ ເຮົາເອງກໍຍັງເບິ່ງບໍ່ເຫັນທິດທາງຢູ່ເນາະ. ຕອນນີ້ຖືວ່າເປັນການແກ້ໄຂເບື້ອງຕົ້ນເນາະ ແກ້ໄຂຜົນກະທົບທີ່ວ່າມັນເກີດຂຶ້ນກັບແຫຼ່ງນ້ຳ. ເລື່ອງນີ້ຄົງບໍ່ງ່າຍປານໃດ ເພາະວ່າການຮ່ອນຄຳຄືເຮົາວ່າແຫຼະເນາະ ມັນຕ້ອງຮ່ອນໃນນ້ຳ ຄັນບໍ່ມີນ້ຳກໍຮ່ອນບໍ່ໄດ້ເນາະ. ກໍຄືຕ້ອງໃຊ້ນ້ຳຈາກແຫຼ່ງອື່ນ ຫຼືວ່າຮ່ອນແລ້ວເອົານ້ຳໄປທາງອື່ນ ແບບນີ້ກະໜ້າຈະໄດ້ຢູ່ ແຕ່ຍາກ ບອກເລີຍວ່າຍາກຫຼາຍເນາະ. ສ່ວນໃຫຍ່ເຂົາກະຮ່ອນໃນແຫຼ່ງນ້ຳເນາະ ແລ້ວກະປ່ອຍໄປຕາມແຫຼ່ງນ້ຳຫັ້ນແຫຼະ ເພາະວ່າການຮ່ອນຄຳນີ້ມັນກະບໍ່ໄດ້ໃຊ້ສານເຄມີ ແຕ່ວ່າມັນກະຈະສ້າງຜົນກະທົບໃນເລື່ອງຂອງນ້ຳຂຸ່ນ ບໍ່ສາມາດທີ່ຈະເອົາມາໃຊ້ໃນຊີວິດປະຈຳວັນໄດ້ ບໍ່ສາມາດທີ່ຈະໃຊ້ອາບ ໃຊ້ຫ້ອງນ້ຳ ຫຼືວ່າມາລ້າງຜັກ ລ້າງຂອງຢູ່ຂອງກິນ ລ້າງຖ້ວຍ ລ້າງບ່ວງ ແບບນີ້ກະ ມັນກະຈະບໍ່ສະອາດ. ບາງທີເຮົາລ້າງແລ້ວ ເຮົາກະຕ້ອງໄປໃຊ້ນ້ຳດື່ມທີ່ສະອາດມາລ້າງອີກເທື່ອໜຶ່ງ ກະຈະສ້າງຄວາມສິ້ນເປືອງໃຫ້ກັບປະຊາຊົນທີ່ວ່າຢູ່ໃນພື້ນທີ່ເນາະ. ອັນນີ້ກະຄືຜົນກະທົບລັກສະນະແບບນີ້ນີ້ ມັນຊິວ່າຈັ່ງໃດວະ ມັນບໍ່ສະເພາະທີ່ດຽວເນາະ ກະຄືມັນຍັງມີທີ່ອື່ນໆອີກທີ່ເກີດຂຶ້ນ ຕົວຢ່າງຄືໃນແຂວງວຽງຈັນ. ດຽວເຮົາຈະຂຶ້ນພາບໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ທີ່ເຫັນຕອນນີ້ກະຄືຢູ່ທີ່ເມືອງແມດເນາະ ຢູ່ທີ່ເມືອງແມດ ຢູ່ແຂວງວຽງຈັນ ທີ່ວ່າມີການຮ່ອນຄຳຕົກຂ້ອນຕາມແຫຼ່ງນ້ຳເຊັ່ນດຽວກັນ ເຊິ່ງສົ່ງຜົນເຮັດໃຫ້ນ້ຳມັນຂຸ້ນ. ຕອນນີ້ກະກຳລັງແຊພາບຕ່າງໆຢູ່ຕາມໂຊຊຽວເນາະ ເຊິ່ງຫຼາຍຄົນກະເຂົ້າໄປຄອມເມັນວິພາກວິຈານຄ່ອນຂ້າງທີ່ຈະຫຼາຍ. ສ່ວນໜຶ່ງກະມາຈາກບໍລິສັດ ສ່ວນໜຶ່ງກະມາຈາກປະຊາຊົນທົ່ວໄປເນາະ ທີ່ວ່າເຂົ້າໄປລັກລອບຮ່ອນຕາມແຫຼ່ງນ້ຳຕ່າງໆ ເຊິ່ງຕອນນີ້ກຳລັງເຮັດເປັນຂະບວນການເນາະ. ຄືຜົນກະທົບລັກສະນະແບບນີ້ຍັງເກີດຂຶ້ນອີກຫຼາຍທີ່ເນາະ ແລະກະຍັງລໍການແກ້ໄຂເນາະ. ມັນບໍ່ສະເພາະແຕ່ເຂດພາກເໜືອດອກ ພາກໃຕ້ພາກຫຍັງກະມີຄືກັນ ໃນເລື່ອງຂອງການຮ່ອນແຮ່ຄຳຕົກຂ້ອນ ມັນມີແທບທຸກພາກເນາະ ເພາະວ່າແຜ່ນດິນລາວເຮົານີ້ຢາກວ່າມີຄຳທຸກພື້ນທີ່ເລີຍເນາະ ມີຄຳທຸກພື້ນທີ່ ຊິຮ້ອງວ່າພື້ນແຜ່ນດິນຄຳກະບໍ່ຜິດເນາະ. ເພາະວ່າຕອນນີ້ບໍ່ວ່າຈະຢູ່ພາກເໜືອ ພາກກາງ ພາກໃຕ້ ເຂົາເຈົ້າກະມີການຮ່ອນຄຳໃນແຫຼ່ງນ້ຳຕ່າງໆ ຢາກວ່າມີເກືອບທຸກບ່ອນເນາະ. ສະນັ້ນຈຶ່ງເຮັດໃຫ້ຜູ້ຄົນຫຼັ່ງໄຫຼເຂົ້າໄປ ແລະກະເປັນການທຳລາຍລະບົບນິເວດ ເນື່ອງຈາກວ່ານ້ຳທີ່ເຄີຍໃຊ້ກະກາຍເປັນນ້ຳຂຸ່ນ ສົ່ງຜົນກະທົບໄປເຖິງສັດນ້ຳເນາະ ທີ່ວ່າຢູ່ໃນນ້ຳ ຕົວຢ່າງຄືພວກປາເນາະ ການທຳມາຫາກິນອາດຈະຍາກຂຶ້ນເນາະ ອາດຈະສົ່ງຜົນເຮັດໃຫ້ການຂະຫຍາຍພັນນີ້ມັນໜ້ອຍລົງເນາະ. ອັນນີ້ຍັງບໍ່ລວມທັງເລື່ອງຂອງການໃຊ້ສານເຄມີຕ່າງໆ ຄັນໃຊ້ສານເຄມີນີ້ແຮ່ງໜັກໜ່ວງກວ່ານີ້ເນາະ. ບໍ່ວ່າຈະພາກເອກະຊົນ ຫຼື ບໍລິສັດ ຫຼືວ່າຊາວບ້ານເນາະ ຕອນນີ້ກະຮ່ອນຄຳກັນເປັນຂະບວນການເນາະ ເຖິງວ່າຈະມີແຈ້ງການອອກມາແລ້ວວ່າໃຫ້ຍຸຕິການຮ່ອນຄຳຕົກຂ້ອນ ບໍ່ວ່າຈະພາກທຸລະກິດ ບໍ່ວ່າຈະເປັນພາກປະຊາຊົນ ກະບໍ່ໃຫ້ເຂົ້າໄປຮ່ອນ ແຕ່ກະຍັງມີຫຼາຍພື້ນທີ່ເນາະ ທີ່ວ່າມີການລັກລອບເຂົ້າໄປຮ່ອນ ຈົນເຮັດໃຫ້ລະບົບນິເວດມັນເສຍເນາະ ເກີດມີນ້ຳຂຸ່ນ ບໍ່ສາມາດທີ່ຈະໃຊ້ໄດ້ ບໍ່ວ່າຈະໃນການໃຊ້ຊີວິດປະຈຳວັນ ຫຼື ການກະເສດກະດີເນາະ. ບາງຄົນນີ້ຈົນລ່ຳຈົນລວຍໄດ໋ ສຳລັບຜູ້ທີ່ວ່າໄປຮ່ອນຕາມທຳມະຊາດ ໃຊ້ອຸປະກອນຊາວບ້ານນີ້ແຫຼະໃນການໄປຮ່ອນ ແຕ່ວ່າມັນໄດ້ຫຼາຍເນາະ ເພາະວ່າຄຳຢູ່ໃນບ້ານເຮົານີ້ມັນຫຼາຍເນາະ ຫຼາຍຄົນກະໄປຮ່ອນນຳກັນໝົດບ້ານເນາະ ກະເຮັດໃຫ້ນ້ຳມັນເປື້ອນເນາະ. ອັນນີ້ກະເປັນອີກສ່ວນໜຶ່ງ ມັນບໍ່ສະເພາະແຕ່ບໍລິສັດຂອງເອກະຊົນດອກ ປະຊາຊົນຢູ່ໃນພື້ນທີ່ກະພາກັນໄປຮ່ອນເຊັ່ນດຽວກັນເນາະ. ຈັ່ງໃດກໍຕາມ ພື້ນທີ່ໃດທີ່ວ່າມີຜົນກະທົບແບບທີ່ເປັນຂ່າວຢູ່ໃນປັດຈຸບັນເນາະ ໃຫ້ປະສານງານໄປກັບໜ່ວຍງານທີ່ກ່ຽວຂ້ອງ ຫຼືວ່າປະສານງານກັບການຈັດຕັ້ງທີ່ວ່າຢູ່ໃນພື້ນທີ່ ຫ້ອງການບ້ານ ຫຼືວ່າໜ່ວຍງານທີ່ກ່ຽວຂ້ອງ ໃຫ້ປະສານງານໄປຫາໜ່ວຍງານນັ້ນໂດຍກົງເນາະ ໃຫ້ເຂົາເຈົ້າແກ້ໄຂ. ຖ້າວ່າຢາກໃຫ້ມັນມີການແກ້ໄຂ ຫຼືວ່າຊາວບ້ານເຮັດຂຸ່ນເອງ ອັນນີ້ກໍແລ້ວໄປເນາະ. ຄັນວ່າມັນມີບໍລິສັດໃຫຍ່ທີ່ວ່າເຂົາເຈົ້າມາຮ່ອນ ແລ້ວມັນເຮັດໃຫ້ນ້ຳຂຸ່ນແຮງຈົນບໍ່ສາມາດທີ່ຈະໃຊ້ໄດ້ ກໍໄປຫາການຈັດຕັ້ງຂັ້ນບ້ານຂັ້ນເມືອງ ແລ້ວກໍຍື່ນຂັ້ນຕໍ່ໄປໃຫ້ເຂົາເຈົ້າໃນການປະສານງານຫາຜູ້ທີ່ວ່າເປັນຕົ້ນຕໍໂດຍກົງເນາະ ໃຫ້ເຂົາເຈົ້າຢຸດເຊົາ ຫຼືວ່າມີວິທີການຮັບມືແບບອື່ນເນາະ ຫຼືວ່າສົ່ງພາບ ແລ້ວກໍວິດີໂອເນາະ ໃຫ້ກັບສື່ແຟນເພຈຂ່າວຕ່າງໆ ໃຫ້ເຂົາເປັນກະບອກສຽງໃນການປະສານງານໄປຫາໜ່ວຍງານທີ່ກ່ຽວຂ້ອງໃຫ້ກໍໄດ້ເຊັ່ນດຽວກັນເນາະ. ຕອນນີ້ມັນກໍຈະໄວຂຶ້ນ ບາງທີປະສານຜ່ານນາຍບ້ານ ຜ່ານນັ້ນຜ່ານນີ້ ມັນຍາກ ມັນໃຊ້ເວລາດົນ. ພໍມັນເປັນຂ່າວປຸບເນາະ ຜ່ານສື່ປຸບນີ້ແປັບດຽວນີ້ໄດ້ຮັບການແກ້ໄຂທັນທີ. ສະນັ້ນເນາະ ທ່ານໃດທີ່ວ່າມີຜົນກະທົບໃນພື້ນທີ່ຂອງທ່ານ ກໍຢ່າລືມສົ່ງຂ່າວໄປທາງສື່ ແລ້ວກໍໄປແຈ້ງການຈັດຕັ້ງນຳເນາະ. ໂຕນີ້ກໍຈະຊ່ວຍກັນໃນການເຮັດວຽກ ເຮັດໃຫ້ການແກ້ໄຂບັນຫານີ້ມັນໄວຂຶ້ນ ແລ້ວກໍມີປະສິດທິພາບຫຼາຍຂຶ້ນຕື່ມເນາະ. ຕົວຢ່າງຄືທີ່ເປັນຂ່າວໃນປັດຈຸບັນ ແລະ ເປັນຂ່າວແຄ່ມື້ດຽວເນາະ ຕື່ນເຊົ້າມາກະໄດ້ຮັບການແກ້ໄຂເລີຍເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກສຳລັບຜູ້ທີ່ວ່າມັກດື່ມແອລກໍຮໍ ບໍ່ວ່າຈະເປັນເຫຼົ້າເປັນເບຍ ໂຕນີ້ສົ່ງຜົນເສຍຕໍ່ຕັບຢ່າງແນ່ນອນ ເພາະວ່າອັນລິດແອລກໍຮໍມັນທຳລາຍເຊວຕັບໂດຍກົງເນາະ. ຖ້າທ່ານໃດດື່ມຫຼາຍກໍຈະເປັນພະຍາດຕັບແຂງໄດ້ງ່າຍ ລວມທັງການກິນອາຫານດິບ ໂຕນີ້ເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ ໂດຍສະເພາະພະຍາດໃບໄມ້ໃນຕັບ. ສະນັ້ນຢ່າລືມປົກປ້ອງຕັບຂອງທ່ານໄວ້ກ່ອນດ້ວຍຜະລິດຕະພັນ ດີພລັສ ຂອງເຮົາ ໂຕນີ້ຊ່ວຍແກ້ອາການເມົາຄ້າງໄດ້ດີ. ແລະ ຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະ ກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.